ປະຖົມມະການບົດທີ 4 ກາອິນ ແລະ ອາເບນ. ຕໍ່ມາອາດາມໄດ້ສົມສູ່ກັບເມຍຂອງຕົນ ແລະ ນາງກໍຖືພາ, ນາງເກີດລູກຊາຍຜູ້ໜຶ່ງ ແລະ ເວົ້າວ່າ, ເພາະພະເຈົ້າຢາເວຊ່ວຍເຫຼືອຂ້ອຍ, ຂ້ອຍຈຶ່ງໄດ້ລູກຊາຍ. ສະນັ້ນນາງຈຶ່ງຕັ້ງຊື່ໃຫ້ເດັກນ້ອຍຜູ້ນີ້ວ່າກາອິນ. ຕໍ່ມານາງກໍໄດ້ເກີດລູກຊາຍອີກຜູ້ໜຶ່ງ. ລູກຊາຍຜູ້ນີ້ມີຊື່ວ່າອາເບນ. ລາວເປັນຄົນລ້ຽງສັດ, ສ່ວນກາອິນນັ້ນເປັນພໍ່ນາ. ຢູ່ມາວັນໜຶ່ງ ກາອິນໄດ້ເອົາຜົນລະປູກມາຖວາຍແກ່ພະເຈົ້າຢາເວ. ສ່ວນອາເບນນັ້ນ ລາວກໍເອົາລູກແກະເຖິກຫົວປີໂຕໜຶ່ງໃນຝູງມາຂ້າ ແລະ ເອົາສ່ວນທີ່ດີທີ່ສຸດມາຖວາຍແກ່ພະເຈົ້າຢາເວ. ພະອົງພໍໃຈໃນການຖວາຍຂອງອາເບນ, ແຕ່ບໍ່ພໍໃຈໃນການຖວາຍຂອງກາອິນ. ກາອິນຈຶ່ງຄຽດແຄ້ນ ແລະ ໜ້າບູດບຶ້ງ. ແລ້ວພະເຈົ້າຢາເວກໍຖາມລາວວ່າ, ກາອິນເອີຍ, ເປັນຫຍັງເຈົ້າຈຶ່ງຄຽດແຄ້ນ ແລະ ໜ້າຕາບູດບຶ້ງ? ຖ້າເຈົ້າເຮັດໃນສິ່ງທີ່ຖືກຕ້ອງ, ເຈົ້າກໍຄວນຍິ້ມແຍ້ມແຈ່ມໃສ. ແຕ່ດ້ວຍວ່າເຈົ້າເຮັດຊົ່ວ, ຄືບາບທີ່ກຳລັງລໍຢູ່ທີ່ປະຕູເຮືອນຄອຍຖ້າຄຸບກິນເຈົ້າ. ມັນຢາກປົກຄອງເຈົ້າ, ແຕ່ເຈົ້າຕ້ອງເອົາຊະນະມັນໃຫ້ໄດ້. ຕໍ່ມາກາອິນໄດ້ເວົ້າກັບອາເບນນ້ອງຊາຍຂອງຕົນວ່າ, ເຮົາພາກັນໄປຍ່າງຫຼິ້ນທີ່ທົ່ງນາເທາະ. ເມື່ອສອງອ້າຍນ້ອງໄປທີ່ທົ່ງນາ, ກາອິນກໍໂດດໃສ່ນ້ອງຊາຍຂອງຕົນ ແລະ ຂ້າລາວເສຍ. ພະເຈົ້າຢາເວຖາມກາອິນວ່າ, ອາເບນນ້ອງຊາຍຂອງເຈົ້າຢູ່ໃສ? ລາວຈຶ່ງຕອບວ່າ, ບໍ່ຮູ້, ຂ້ານ້ອຍເປັນຄົນດູແລຮັກສານ້ອງຊາຍຂອງຂ້ານ້ອຍບໍ? ແລ້ວພະເຈົ້າຢາເວກໍຖາມວ່າ, ເປັນຫຍັງເຈົ້າຈຶ່ງເຮັດເລື່ອງອັນໂຫດຮ້າຍເຊັ່ນນີ້? ເລືອດນ້ອງຊາຍຂອງເຈົ້າຟ້ອງຮ້ອງຂຶ້ນມາຫາເຮົາ, ດັ່ງສຽງຂໍຮ້ອງແກ້ແຄ້ນ. ເຈົ້າຈະຖືກສາບແຊ່ງ ແລະ ຖືກຂັບໄລ່ໃຫ້ອອກຈາກທົ່ງນາແຫ່ງນີ້. ມັນຊຸ່ມໄປດ້ວຍເລືອດນ້ອງຊາຍຂອງເຈົ້າ, ເໝືອນກັບວ່າພື້ນດິນນັ້ນອ້າປາກຮັບເລືອດຈາກມືຂອງເຈົ້າ ເມື່ອຂ້ານ້ອງຊາຍນັ້ນ. ຖ້າເຈົ້າເຮັດໄຮ່ໄຖນາ, ທີ່ດິນກໍຈະບໍ່ເກີດຜົນຫຍັງ. ເຈົ້າຈະບໍ່ມີທີ່ຢູ່ ແລະ ຈະພະເນຈອນໄປເທິງແຜ່ນດິນໂລກ. ກາອິນຈຶ່ງທູນຂໍຕໍ່ພະເຈົ້າຢາເວວ່າ, ໂທດນີ້ໜັກເກີນກວ່າທີ່ຂ້ານ້ອຍຈະຮັບໄດ້. ພະອົງໄລ່ຂ້ານ້ອຍໃຫ້ໜີຈາກບ່ອນທີ່ທຳມາຫາກິນ ແລະ ໃຫ້ຫ່າງໄກຈາກພະອົງ. ຂ້ານ້ອຍຈະເປັນດັ່ງຄົນຂາດທີ່ເພິ່ງ ແລະ ພະເນຈອນໄປເທິງແຜ່ນດິນໂລກ. ແລະ ຜູ້ໃດຜູ້ໜຶ່ງທີ່ພົບຂ້ານ້ອຍກໍຈະສັງຫານຂ້ານ້ອຍເສຍ. ແຕ່ພະເຈົ້າຢາເວຕອບກາອິນວ່າ, ບໍ່ເປັນດັ່ງນັ້ນດອກ. ຖ້າຜູ້ໃດຂ້າກາອິນຈະໄດ້ຮັບໂທດເຈັດເທົ່າ ເພື່ອເປັນການແກ້ແຄ້ນ. ດັ່ງນັ້ນພະເຈົ້າຢາເວຈຶ່ງເຮັດເຄື່ອງໝາຍໄວ້ໃນຕົວກາອິນ, ເພື່ອວ່າເມື່ອຜູ້ໃດຜູ້ໜຶ່ງທີ່ພົບລາວຈະບໍ່ໄດ້ຂ້າລາວ. ກາອິນຈຶ່ງໜີໄກຈາກພະພັກພະເຈົ້າຢາເວ ໄປອາໄສຢູ່ໃນດິນແດນແຫ່ງໜຶ່ງຊື່ວ່າແດນພະເນຈອນ. ເຊື້ອສາຍຂອງກາອິນ. ກາອິນ ແລະ ເມຍຂອງລາວໄດ້ລູກຊາຍຜູ້ໜຶ່ງຊື່ວ່າເອນົກ. ແລ້ວກາອິນກໍໄດ້ສ້າງເມືອງໜຶ່ງຂຶ້ນ ແລະ ເອົາຊື່ລູກຊາຍຂອງຕົນເປັນຊື່ເມືອງນັ້ນ. ເອນົກມີລູກຊາຍຜູ້ໜຶ່ງຊື່ວ່າອີຣາດ, ຜູ້ທີ່ເປັນພໍ່ຂອງເມຮູຢາເອນ, ແລະ ເມຮູຢາເອນເປັນພໍ່ຂອງເມທູຊາເອນ, ແລະ ເມທູຊາເອນກໍມີລູກຊາຍຊື່ວ່າລາເມັກ. ລາເມັກມີເມຍສອງຄົນດັ່ງນີ້, ອາດາ ແລະ ຊິນລາ. ອາດາໃຫ້ກຳເນີດລູກຊາຍຜູ້ໜຶ່ງຊື່ວ່າຢາບານ, ຜູ້ທີ່ເປັນບັນພະບຸລຸດຂອງຄົນລ້ຽງສັດທີ່ອາໄສຢູ່ໃນຜາເຕັນ. ຢູບານນ້ອງຊາຍຂອງຢາບານເປັນບັນພະບຸລຸດຂອງພວກນັກດົນຕີທັງໝົດຄື ນັກດີດພິນ ແລະ ນັກເປົ່າຂຸຍ. ຕໍ່ມາຊິນລາກໍເກີດລູກຊາຍຜູ້ໜຶ່ງຊື່ວ່າຕູບາກາອິນ. ລາວເປັນຊ່າງຕີເຄື່ອງມືທອງສຳລິດ ແລະ ເຫຼັກ. ຕູບາກາອິນມີນ້ອງສາວຜູ້ໜຶ່ງຊື່ວ່ານາອາມາ. ສ່ວນລາເມັກນັ້ນ ລາວມັກເວົ້າອວດເມຍທັງສອງຂອງຕົນຢູ່ສະເໝີວ່າ, ອາດາ ແລະ ຊິນລາ ຈົ່ງຟັງໃຫ້ດີໃນສິ່ງທີ່ອ້າຍເລົ່າ. ອ້າຍໄດ້ຕີຊາຍໜຸ່ມຜູ້ໜຶ່ງໃຫ້ຕາຍ, ເພາະລາວໄດ້ຕີອ້າຍໃຫ້ຊ້ຳບວມ. ຜູ້ໃດທີ່ທຳລາຍກາອິນນັ້ນຈະຖືກໂທດເຈັດເທົ່າ, ແຕ່ຖ້າຜູ້ໃດທີ່ທຳລາຍອ້າຍຈະໄດ້ຮັບໂທດ 77 ເທົ່າ. ເຊດ ແລະ ເອໂນດ. ອາດາມ ແລະ ເມຍໄດ້ລູກຊາຍຜູ້ໜຶ່ງອີກ. ເອວາຈຶ່ງເວົ້າວ່າ, ພະເຈົ້າໂຜດໃຫ້ຂ້ອຍມີລູກຊາຍອີກຜູ້ໜຶ່ງເພື່ອທົດແທນອາເບນຜູ້ທີ່ກາອິນໄດ້ຂ້າ. ດັ່ງນັ້ນນາງຈຶ່ງໃສ່ຊື່ໃຫ້ລູກຊາຍຜູ້ນີ້ວ່າເຊດ. ເຊດມີລູກຊາຍຜູ້ໜຶ່ງຊື່ວ່າເອໂນດ. ຕັ້ງແຕ່ນັ້ນມາມະນຸດກໍເລີ່ມຕົ້ນຮ້ອງທູນໂດຍອອກພະນາມຊື່ບໍລິສຸດຂອງພະເຈົ້າຢາເວ.